ເຄ ເຮົາເຊບອອກໄປເລີຍເນາະ. ເຊບພາບທີ່ເຣນເດີແລ້ວ ເຮົາຊິໄປແປງພາບໃຫ້ມັນແຈ້ງເດີ້. ເຮົາກະ ໂອເຄ ເຊບໄປແລ້ວ ພິມຊື່ຫຍັງໃສ່ກໍໄດ້ເດີ້. ແລ້ວກໍເຊບ. ໂອເຄ ໄດ້ລະ ບາດນີ້ກະເຊບແລ້ວເນາະ. ໂອເຄ ບາດນີ້ເຮົາຈະໄປເປີດໂປຣແກຣມຕົວນີ້ເນາະ ມັນຈະແປງພາບມົວໃຫ້ເປັນພາບແຈ້ງ. ກົດເປີດເລີຍ. ໂອເຄ ຫຼັງຈາກເປີດມາແລ້ວ ເຮົາກະຈະໂຄດ ແລ້ວກະກົດໂອເພິນ ເອົາພາບມົວມາໃສ່ເລີຍເນາະ. ນີ້ເລີຍ ປຶບ ຫຼັງຈາກນັ້ນເຮົາຈະເລືອກທີ່ບ່ອນນີ້ ແລ້ວກະພິມ 5000 ພິກເຊວ ກົດສະຕາດເນາະ. ໃຫ້ມັນໂຫຼດກ່ອນແປັບໜຶ່ງເນາະ. ໂອເຄ ຕອນນີ້ມັນກະໂຫຼດແລ້ວເນາະ. ດຽວເຮົາລໍບາດໜຶ່ງ. ໂອເຄ ປັບໃໝ່. ເມື່ອກີ້ອາຈານປັບເປັນ 5000 ມັນຢາກຄ້າງເນາະ ອາຈານໃສ່ 3000 ເດີ້. ໂອເຄ ບາດນີ້ເຮົາກະ ມັນຈະອອກພາບມາຊີ້ ກົດສະຕາດເລີຍເນາະ. ໂອເຄ ໂອເຄ ບາດນີ້ເຮົາຈະເອົາໄປປັບໂທນສີໃນໂຟໂຕຊອບເດີ້. ເຮົາກໍເອົາໄຟລ໌ນີ້ເປີດເຂົ້າໄປໃນໂຟໂຕຊອບເລີຍເນາະ. ໂອເຄ ຕົວນີ້ແມ່ນພາບທີ່ຜ່ານໂປຣແກຣມ Topaz AI ປັບພິກເຊວມາແລ້ວເດີ້. ເຮົາຈະ ເຫັນບໍ່ ມັນຈະແຈ້ງຂຶ້ນຕື່ມໜ້ອຍໜຶ່ງ. ໃຫ້ເຮົາເຂົ້າມາປັບໂທນສີເລີຍເນາະ ຢູ່ທີ່ Camera Raw ເນາະ Filter Camera. ຈາກນັ້ນຈະມີແຖບນີ້ຂຶ້ນມາເນາະ ໃຫ້ເຮົາມາຕູດເບິ່ງໂລດເນາະ ວ່າຈະປັບຫຍັງແດ່. ອັນນີ້ແບບຄວາມຂາວເນາະ ຕົວນີ້ ຄວາມຂາວ. ອັນນີ້ ດຽວເຮົາປັບເບິ່ງຈຶ່ງຮູ້ເດີ້ ຕູດເບິ່ງຈຶ່ງຮູ້ ຕູດເບິ່ງ. ອັນນີ້ຄວາມເຫຼືອງ ອັນນີ້ຄວາມຂາວເນາະ ຄວາມຂາວ. ຕົວນີ້ ໂອເຄ ເຮົາກະຕູດເບິ່ງໄດ້ ເຮົາຈຶ່ງຮູ້. ຕົວນີ້ເປັນ ເຮົາຕູດເບິ່ງ ອັນນີ້ເປັນແບບ ເຫັນບໍ່ ມັນຈະມືດ ມັນຈະຄຶ້ມໆ ມັນຈະແຈ້ງ ເຫັນບໍ່ ລອງຕູດເບິ່ງເດີ້ ຕູດ ລອງຕູດເບິ່ງ. ອັນນີ້ລົງ ມັນຈະມືດ ອັນນີ້ປັບໃຫ້ມັນພໍດີນະ. ນີ້ ອັນນີ້ເປັນນີ້ ເຫັນບໍ່ ນີ້ຄັກເດ້ ເຫັນບໍ່ ນີ້ເຫັນບໍ່ ອັນນີ້ມົວໆ ເຫັນບໍ່ ບັດຕູດລົງແລ້ວແບບນີ້ ເຫັນບໍ່ ນີ້ຄືຂອງແທ້ຂຶ້ນເລີຍ ເຫັນບໍ່ ຕູດຄ່ານີ້ ມັນຊື່ຄ່າຫຍັງ ນີ້ ເຄຍທີ ໂອເຄ ນີ້ ປັບໃຫ້ມັນສົມດຸນກັນເດີ້ ແຕ່ລະຢ່າງ ມັນສົມດຸນກັນ ໂອເຄ ນີ້ ຄ່າຄວາມເຂັ້ມຂອງແສງ ເຂັ້ມໜ້ອຍເຂັ້ມຫຼາຍນີ້ ໂອເຄ ໄດ້ລະ ປັບຕຶງໄວ້ລະ ໄປລອງຫຼິ້ນເບິ່ງເນາະ ມີແຖບປັບນີ້ ກົດໂອເຄໄປ ນີ້ ເຮົາກໍເຊບໄວ້ເນາະ ບາດນີ້ເຮົາກໍເຊບ ປຶບ ເຊບໄວ້ໄດ້ ປຶບ ມັນກໍຈະໄດ້ພາບງາມຈັ່ງຊີ້ເນາະ ໂອເຄເນາະ ປະມານນີ້.